ສະບາຍດີພີ່ນ້ອງ ທັກທາຍສະບາຍດີເດີ. ຕອນນີ້ກະມານາພີ່ນ້ອງ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ຊ່ວງນີ້ໄດ້ຊິຍ່າງໄປເອົາຄວາຍລົງມາແມບນ້ຳກ່ອນພີ່ນ້ອງ. ຢູ່ແຊຄວາຍກັນນະ. ບັນຍາກາດພີ່ນ້ອງເອີຍ ບັນຍາກາດຢູ່ໄຮ່ຢູ່ນາເຮົາ. ຄວາຍເຂົາເຈົ້າຢູ່ໃສ? ຍາມນີ້ໜໍ່ໄມ້ອອກຫຼາຍເດ້ພີ່ນ້ອງ ຍາມຝົນນີ້. ມັນນະບໍ່ທັນຄົນຫາດອກພີ່ນ້ອງ ຄົນຫາ ຫາໄປແກງແລງ ໄປແກງງາຍ. ຫາເຜົາໄປ ຄວາຍເຂົາເຈົ້າຢູ່ໃສພີ່ນ້ອງເອີຍ? ນີ້ພີ່ນ້ອງ ໝາກມ່ວງດົກໆ ໄມ້ຄ້ຳໄວ້ໝາກມ່ວງ ພີ້ ຕົ້ນນີ້ກໍໄດ້. ປີກາຍນີ້ບໍ່ໄດ້ດົກເດ້ພີ່ນ້ອງ ປີກາຍນີ້ໝາກມ່ວງແທ້ນີ້ ບໍ່ໄດ້ດົກພໍປານໃດລະ. ປີນີ້ດົກຂຶ້ນ ປີນີ້ສອງສາມຕົ້ນນີ້ບໍ່ເປັນ ປີກາຍນີ້. ນີ້ໝາກມ່ວງ ໂອ້ຍ ພັນຫຍັງນີ້ພີ່ນ້ອງ ຄືມັນໝາກໃຫຍ່ແທ້ນີ້. ໂອ້ ພັນຝຣັ່ງເສດ. ຄວາຍນີ້ມີແຕ່ໂຕແມ່ພີ່ນ້ອງເອີຍ ບໍ່ມີໂຕເຖິກຈັກໂຕ ຄວາຍໂຕແມ່. ໄປລົງແມ່ນ້ຳໄປ ໄປອອກ ລົງແມ່ນ້ຳໄປ. ໄປ ໄປ ໄປ. ໄປ. ຄວາຍຫ້າໂຕພີ່ນ້ອງ ແມ່ໃຫຍ່ມັນນະພໍ່ເຖົ້າຂາຍແຫຼະ ແມ່ໃຫຍ່ມັນ ໂຕທີສີ່ກະພໍ່ເຖົ້າເອົາໃຫ້ຫັ້ນນະ ໃຫ້ລຸງກັບປ້າໄປລ້ຽງໂຕໜຶ່ງ ເຫຼືອຄວາຍສາມໂຕ ຄວາຍຫ້າໂຕ ຂາຍແລ້ວໂຕໜຶ່ງ. ແນວນີ້ແຫຼະພີ່ນ້ອງເອີຍ ບັນຍາກາດບ້ານໆເຮົາ ຢູ່ໄຮ່ຢູ່ນາ ບໍ່ມີຫຍັງຫຼາຍດອກ. ໄປ ເອົາໜ້າໄວ້. ນີ້ແຫຼະພີ່ນ້ອງ ຖຽງນາກັນນະ. ຮະ? ຜູກຕົວດຽວບໍ່? ຜູກແມ່ໃຫຍ່ບໍ່? ຢ່າມັນຂ້າມໄປຝັ່ງທາງພຸ້ນພີ່ນ້ອງ ຂ້າມໄປທາງພຸ້ນ. ຝົນຕົກແຮງ ນ້ຳຫ້ວຍໄຫຼນີ້ພີ່ນ້ອງເອີຍ ຄັກພີ່ນ້ອງ. ມັນມາຕຶກສະຫຼຸງແຖວນີ້ ຕຶກສະຫຼຸງເອົາປາພີ່ນ້ອງ. ຊ່ວງປີກາຍນີ້ ປີນີ້ນະ ວ່າຝົນດີ ແບບກໍຈັກແນວໃດພີ່ນ້ອງ. ເມືອບ້ານບັດໄຮ່ນາຕາກ້າ ຝົນຕົກດຸໆ ທາງເມືອງໄຊພູທອງ ມາເມືອງອາດສະພອນບໍ່ມີຝົນພີ່ນ້ອງ. ຢູ່ພຸ້ນເຂົາເຈົ້າຊິແລ້ວແລ້ວດຳນານະ ເຂົາເຈົ້າລົກກ້າແລ້ວ. ທາງນີ້ນະ ໂອ້ຍ ຂີ້ດິນຍັງແຫ້ງຢູ່. ດຽວຊິໄປເບິ່ງໄຮ່ນາທີ່ຢອດເນາະ ແມ່ເຖົ້າວ່າໄຮ່ໜຶ່ງມັນແປນຢູ່. ເບິ່ງນ້ອງກິນຂີ້ດິນເດີ. ຢ້ານນ້ອງກິນຂີ້ດິນເດີ ຫັ້ນເດີ. ນັ້ນນະ ກິນຂີ້ດິນແລ້ວ. ຕີບໍ່? ບໍ່ ຢ້ານ. ໄປເບິ່ງໄຮ່ນາທີ່ຢອດກໍປ້າ ຄືແປນໄປແນວນັ້ນ. ເປັນນົກເຄື່ອງຢອດຫຼືແມ່ນຫຍັງອັນນີ້? ເອີ ເນາະ. ມັນເປັນນົກເຄື່ອງຢອດບໍ່ ຫຼືແນວໃດ? ໂອ້ຍ ເບິ່ງແດ່ພີ່ນ້ອງ ຂີ້ດິນເດ້ ຂີ້ດິນໜາແຫ້ງກະແດງຢູ່. ຕ່າງກັນແທ້ໆ ທາງພຸ້ນ ທາງເມືອງໄຊພູທອງ ທາງເມືອງໄຊພູທອງແມ່ນໄປສ້າງ ນ້ຳໃຫ້ຢູ່ໃຫ້ນາ ອ່າງທີ່ວາງແດນ. ອັນນີ້ເບິ່ງແດ່ ມັນຍັງມາຄື ມັນຄືເປັນແນວນີ້ເຂົາ ຄືຢອດບໍ່ລອງຕອງແຕງຕອງແຕງໄປ ມັນເປັນຫຍັງ ເປັນນຳເຄື່ອງຢອດ ຫຼືມັນແມ່ນຫຍັງອັນນີ້? ເອີຍ ສາມໄຮ່ນີ້ແຫຼະພີ່ນ້ອງ ໄດ້ເຂົ້າ ໜຶ່ງ ສອງ ສາມ ຕົວເຕັງໄດ້ເຂົ້າ. ເອົາ ພີ່ນ້ອງ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງເດີ. ເອົາ ເຈີກັນຄລິບໜ້າພີ່ນ້ອງ. ຢ່າລືມຝາກຄົນລະໄລຄົນລະແຊເດີພີ່ນ້ອງ. ບາຍບາຍ.